ສະບາຍດີ, ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະມາສອນວິທີການແກ້ໂຈດຄຳຖາມພາສາ SQL ໃນພາກທີ 2 ຂອງຂໍ້ທີ 2 ເຊິ່ງວ່າໂຈດຂໍ້ທີ 2 ຂອງເຮົາມີຢູ່ວ່າ ຈົ່ງສະແດງຂໍ້ມູນພະນັກງານທີ່ຢູ່ໃນພະແນກການຕະຫຼາດ. ເຮົາໄປເບິ່ງກັນເລີຍວ່າວິທີການສະແດງຂໍ້ມູນຂອງເຮົານັ້ນ ເຮົາຈະເຮັດແບບໃດໃຫ້ໄດ້ຕາມຈຸດປະສົງຂອງໂຈດຄຳຖາມ. ກ່ອນອື່ນ ຂ້າພະເຈົ້າຈະສະແດງຂໍ້ມູນທັງເບິດຂອງພະນັກງານ ໃຫ້ເຫັນວ່າມີພະນັກງານຈັກຄົນ ແລະ ມີໃຜແດ່. ຖ້າຫາກເຮົາຂຽນຊຸດຄຳສັ່ງແບບນີ້ ເຮົາກໍຈະເຫັນລາຍລະອຽດຂອງພະນັກງານທັງເບິດໃນຖານຂໍ້ມູນ ຫຼືວ່າໃນຕາຕະລາງພະນັກງານຂອງເຮົາມີທັງເບິດ 19 ຄົນ. ແຕ່ໂຈດເຂົາບອກວ່າ ເຂົາຕ້ອງການຮູ້ສະເພາະພະນັກງານທີ່ຢູ່ໃນພະແນກການຕະຫຼາດ. ແຕ່ເຮົາມາເບິ່ງໃນຖານ ຫຼືວ່າໃນຄໍລັມຂອງ Dept ID ຈະເຫັນພະແນກນີ້ເປັນພຽງຕົວເລກ. ຖ້າຫາກເຮົາຢາກຮູ້ວ່າພະນັກງານຄົນໃດຢູ່ໃນພະແນກການຕະຫຼາດນີ້ມີໃຜແດ່, ເຮົາສາມາດໃຊ້ວິທີການຈອຍຕາຕະລາງ ຫຼື ເຮົາສາມາດເຮັດໄດ້ອີກວິທີໜຶ່ງກໍຄື ເຮົາຈະຕ້ອງໄປເບິ່ງຂໍ້ມູນຕາຕະລາງພະແນກ ວ່າພະແນກການຕະຫຼາດມີລະຫັດແມ່ນລະຫັດເທົ່າໃດ, ແລ້ວເຮົາຈຶ່ງນຳເອົາລະຫັດຂອງພະແນກນັ້ນມາໃຊ້ໃນການຄົ້ນຫາໃນຕາຕະລາງພະນັກງານ ຫຼືວ່າເປັນເງື່ອນໄຂໃນການໃຊ້ໃນການຄົ້ນຫາ. ຂ້າພະເຈົ້າຈະຂໍກັອບປີ້ຊຸດຄຳສັ່ງຕົວນີ້ໄວ້ ເພື່ອນຳມາໃຊ້ໃນການປະມວນຜົນໃນຄັ້ງຕໍ່ໄປ. ເຊິ່ງວ່າໃນຄລິບວິດີໂອນີ້ ຂ້າພະເຈົ້າຈະນຳໃຊ້ວິທີການຄົ້ນຫາຂໍ້ມູນພະແນກ ແລ້ວເອົາລະຫັດພະແນກຂອງພະແນກການຕະຫຼາດນັ້ນມີລະຫັດເທົ່າໃດ, ແລ້ວເອົາລະຫັດພະແນກນັ້ນມາເປັນເງື່ອນໄຂໃນການໃຊ້ໃນການຄົ້ນຫາຂໍ້ມູນ ຫາພະນັກງານທີ່ຢູ່ໃນພະແນກການຕະຫຼາດວ່າມີໃຜແດ່, ໂດຍທີ່ຕອບໂຈດຂອງຄຳຖາມໃນເບື້ອງຕົ້ນຂອງເຮົາໄດ້. ຂ້າພະເຈົ້າຈະຂຽນຄຳສັ່ງຄົ້ນຫາຂໍ້ມູນໃນຕາຕະລາງພະແນກ ເບິ່ງວ່າພະແນກການຕະຫຼາດມີລະຫັດແມ່ນລະຫັດເທົ່າໃດ ຫຼື ລະຫັດຫຍັງ. ຈາກຊຸດຄຳສັ່ງດັ່ງກ່າວນີ້ ສະແດງໃຫ້ເຫັນວ່າ ພະແນກການຕະຫຼາດມີລະຫັດແມ່ນ 2. ເມື່ອຂ້າພະເຈົ້າຮູ້ແລ້ວວ່າພະແນກການຕະຫຼາດມີລະຫັດແມ່ນ 2, ຂ້າພະເຈົ້າຈະວາງຊຸດຄຳສັ່ງທີ່ໄດ້ກັອບປີ້ໄວ້ໃນເບື້ອງຕົ້ນນັ້ນ ແລ້ວຂຽນຕື່ມໃສ່ວ່າ where ຫຍັງ where dept ID ເທົ່າກັບ ພະແນກການຕະຫຼາດມີ ID ເທົ່າກັບ 2 ແລ້ວກົດໄປທີ່ປຸ່ມ Run. ຈາກຊຸດຄຳສັ່ງດັ່ງກ່າວນີ້ກໍຈະສະແດງໃຫ້ເຫັນວ່າ ພະແນກການຕະຫຼາດມີພະນັກງານຢູ່ໜຶ່ງຄົນ ຊື່ວ່າທ້າວຕອງ ນາມສະກຸນແລນໂລ ເປັນເພດຍິງ, ບໍ່ແມ່ນທ້າວ, ເປັນເພດຍິງເນາະ. ມີພະນັກງານທີ່ຊື່ວ່າຕອງ ແລນໂລ ເປັນເພດຍິງ. ແຕ່ຖ້າຫາກວ່າເຮົາຂຽນແບບນີ້ ຖາມວ່າຕອບໂຈດຄຳຖາມທີ່ໂຈດຄຳຖາມຕ້ອງການໄດ້ຫຼືບໍ່? ພຽງສ່ຳນີ້ກໍສາມາດຕອບໂຈດຄຳຖາມໄດ້, ແຕ່ຍັງຖືວ່າບໍ່ສົມບູນເທົ່າທີ່ຄວນ. ຖ້າຫາກວ່າຢາກໃຫ້ຈະແຈ້ງກວ່ານີ້, ເຮົາຈະຕ້ອງທຳການຈອຍຕາຕະລາງພະນັກງານ ແລະ ຕາຕະລາງພະແນກ ເພື່ອທີ່ຈະຮູ້ວ່າເລກ 2 ນັ້ນເປັນພະແນກໃດ. ແຕ່ຫຼາຍຄົນບໍ່ຕ້ອງຕົກໃຈວ່າ ເຮົາຈະໃຊ້ແຕ່ສະເພາະວິທີນີ້, ແຕ່ສຳລັບວິທີການຈອຍນັ້ນ ຂ້າພະເຈົ້າຈະນຳໄປສະເໜີໃນຄລິບວິດີໂອຕໍ່ໄປ. ສຳລັບຄລິບວິດີໂອນີ້ ຂ້າພະເຈົ້າຂໍຈົບພຽງເທົ່ານີ້. ຂໍຂອບໃຈສຳລັບການຕິດຕາມຊົມ ແລະ ຮັບຟັງ. ຂໍຂອບໃຈ.